ເປັນແລ້ວເນາະ. ປາໂທ້ ພີ່ນ້ອງເອີຍເນາະ ຄັກອີ່ຫຼີອັນນີ້ເນາະ ເພິ່ນຈົນປັ່ນເລີຍເນາະ. ງາມໆໆ ພີ່ນ້ອງເອີຍເນາະ. ໂບກໄດ້ເດີຊ່າງ ຂ້າງນີ້ຈົນແລ້ວເລີຍເນາະ. ຍັງປັ່ນຢູ່ນີ້ເນາະ. ອັນນີ້ບໍ່? ອັນນີ້ກໍຂຶ້ນຈຳເລີຍ. ອໍ ຂຶ້ນພຸ້ນ ກໍ່ຮອດພຸ້ນເລີຍ ກໍ່ຮອດພຸ້ນຄືເກົ່າ. 100 200 200 ປາຍ 200 350 ເດີ. ຮະ? 350. ເອົາ 300 ຊະ ຊະ. 300. ເອົາ 300 ຊະເນາະ. 300 300 300 ພໍຢູ່ ພີ່ນ້ອງເອີຍ. ຄືປະຕູເພິ່ນກໍຕັ້ງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ງາມບໍ່ປະຕູ? ໂດຍ. ໂອ້ ຄັກເນາະ. ໂດຍ. ຊິໄດ້ກິນມາທາງຊ່າງ ປະຕູ ເອົາອັນນີ້ ຊອຍ ເປັນຊອຍຈ້ຳ ພີ່ນ້ອງ ສອງຊຸດເນາະ. ໂດຍ. ຊື້ໄວ້ ຊື້ມາໃຫ້ສູ່ກັນກິນແລ້ວຕອນແລງເດີ. ໂດຍ. ກັບເຂົ້າ ພີ່ນ້ອງເອີຍ. ເປັນໄດ້ໄຄແດ່ລະບໍ່ ອັນບໍ່ສະບາຍນະ? ອັນນີ້ຈະໄອ ຢ່າໄປສູບເດີ ຢາເດີ. ເອົາ ໃຊ້ເບິດໂຕນີ້ຢາເດີ ບັດນີ້ເດີ ຢາຢອດຕາເດີ. ໄປຢອດໄດ້ເລີຍໄດ໋ ວ່າກໍໄດ້. ເຫັນວ່າຢອດກໍຊິຢອດໄດ້ເລີຍ ວ່າກັນເນາະ ວ່າເຊົາແລ້ວກໍຢາ ແຕ່ເກົ່າກໍ ປົກກະຕິນະ ໝໍແນະນຳນະ ຖ້າວ່າເຮົາດີແລ້ວນະ ເຮົາບໍ່ຕ້ອງຢອດ ປະຕູ. ເອີຍ ເອົາໃຫ້ກັບເຂົ້າບໍ່? ເອົາ ພີ່ນ້ອງເອີຍເນາະ ມື້ນີ້ທາງບ່າວແສນເດີນທາງຂຶ້ນມາຮອດບ້ານຕູ້ໂຈຍແລ້ວ ພີ່ນ້ອງເອີຍເນາະ ຕອນ 3 ໂມງ ພີ່ນ້ອງເອີຍເນາະ. ເກືອບຄ່ຳ ພີ່ນ້ອງເອີຍເນາະ ເພື່ອມາຮອດ ບໍ່ທຳມະດາ. ມາຮອດມື້ນີ້ທາງຊ່າງເພິ່ນເຮັດຫຍັງໄປຮອດໃສແລ້ວເດ້ເນາະ ພີ່ນ້ອງເນາະ. ໂອ້ ໂອ້ ທາງຊ່າງເພິ່ນມາຢູ່ທາງເບື້ອງຫຼັງເບິດເລີຍອັນນີ້ເນາະ. ສະບາຍດີເດີ. ໂດຍ ປະຕູແຮງບໍ່ ປະຕູທາງນີ້? ບໍ່ລະ ດຽວໜຶ່ງນະ ໜ້ອຍດຽວ. ໂດຍ. ຝົນຕົກແຮງຢູ່ພຸ້ນ ທາງເຂົ້າມາຄືຈົນເປັນຂີ້ຕົມ. ຝົນມັນແຮງກໍວ່າ ເນາະ ມັນເປັນຂີ້ຕົມ ພີ່ນ້ອງເອີຍ. ວ່າກໍວ່າຊິໄປຈັບອຶ່ງຂຶ້ນໄປ ວ່າຈະໄປ ໄຟກໍບໍ່ແຮງ. ໂອ້ຍ ວ່າຕາຍລະ ບັດມາແຕ່ເຊົ້າ ໄຟກໍວ່າໄດ້ຢູ່. ປູນເຮົາເປັນຈັ່ງໃດ ປູນເຮົານະ? ປົກໄວ້ດີແລ້ວບໍ່? ໂດຍ. ຢ່າໃຫ້ມັນຖືກນ້ຳເດີປະຕູເດີ. ໂດຍ. ປູນແຂງບໍ່ມີແນວໂບກໄດ໋. ປູນປະກັນຢູ່ແລ້ວ ຂ້າງນັ້ນເດີ ຂ້າງນັ້ນນະ ເຈນະ ບໍ່ໃຫ້ຝົນຟ້າຖືກ ມັນຖືກອາຍມັນຊື່ ມັນກໍຍັງແຂງໄງນະປະຕູ ປູນນະ. ໂດຍ ອາຍຝົນອາຍຫຍັງຊີ້ນະ. ໂອ້ ທາງຊ່າງຊິໂບກເລີຍບໍ່ນີ້ນະ? ໂດຍ. ຊິເລີ່ມໂບກເລີຍ. ໂບກຂ້າງນັ້ນນະບໍ່? ຂ້າງນັ້ນແຫຼະ. ໂດຍ ໂດຍ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ມື້ນີ້ກະເດີນທາງຂຶ້ນມາກັບບ່າວບຸນເຜີຍ ພີ່ນ້ອງເອີຍເນາະ ມາກັນສອງຄົນ ມາກະບໍ່ໄດ້ນອນຢູ່ພີ້ມື້ນີ້ເນາະ ກະຊິໄດ້ກັບຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຢ່າວ່າຊັ້ນນະ ນອນກ່ອນນະ. ບໍ່ໄດ້ນອນແລ້ວປະຕູ ກັບຄືເກົ່າແລ້ວ. ມັນຊິຕົກແລ້ວນີ້ແຫຼະ. ຊາຍເພິ່ນມາສົ່ງແລ້ວເນາະປະຕູເນາະ ມາ ໂດຍ ມາບໍ່ທັນຊ້ຳບໍ່ແຊງກັນເນາະ. ນະ ພີ່ນ້ອງເອີຍເນາະ ຊາຍຂອງເອີ້ນເທີນບັກໃຫຍ່. ອັນນີ້ລົດນ້ອຍ ຖ້າວ່າລົດໃຫຍ່ລະລົດໜຶ່ງ 2 ລ້ານ 8 ພີ່ນ້ອງເອີຍເນາະ. ອັນນີ້ກໍພໍແລ້ວວ່າ ບັດນີ້ເນາະ. ຈັ່ງວ່າເຮົາກໍເຮັດໄປເບິ່ງກ່ອນເນາະຊ່າງ. ໂດຍ ເພາະວ່າເພື່ອເຮົາໂບກດ້ານນອກດ້ານໃນ ແລ້ວກໍເພື່ອເທພື້ນອີກນະ. ໂດຍ ກໍພໍຫຼືບໍ່ພໍກໍເອົາຢູ່ນີ້ກ່ອນ ຖ້າເບິດແລ້ວກໍເຮົາຈັ່ງວ່າກັນໃໝ່ຫັ້ນນະ. ໂດຍ ລົດໜຶ່ງແມ່ນ 1,400,000 ພີ່ນ້ອງເອີຍເນາະ ນີ້ບິນ ແຕ່ວ່າບໍ່ແສນມາບໍ່ທັນ ເພິ່ນມາສົ່ງກ່ອນຫັ້ນນະ. ພໍດີເຮົາໂທສັ່ງເພິ່ນແລ້ວກໍໃຫ້ເພິ່ນເຂົ້າມາສົ່ງກ່ອນເນາະ. ເພິ່ນມາຮອດຈັກໂມງປະຕູ? ພໍດີໂມງ 12 ໂມງເນາະ. 2 ໂມງ ຖືວ່າໄວຢູ່ເພິ່ນກໍເນາະ. ສັ່ງປຸບມາປັບໂລດພີ່ນ້ອງເອີຍ. ພໍດີກໍມື້ນີ້ກໍມາອັບເດດເບິ່ງເຮືອນນ້ອງສາຍຝົນພີ່ນ້ອງເອີຍເນາະ. ທາງໜ້າຕັ້ງວົງກົບແລ້ວເນາະ. ໂດຍ ກໍບໍ່ໄດ້ ບລັອກກໍບໍ່ມີ ບໍ່ເບິດແລ້ວ ໝົດເລີຍນະ. ເອົ້າ ໝົດແລ້ວ ກໍບໍ່ ໂອ້ຍ ໃສ່ບໍ່ໃສ່ກໍເອົາໃຫ້ເພິ່ນມາເລີຍແລ້ວນີ້ເນາະ ລືມເລີຍນີ້. ອັນນັ້ນແຫຼະ ບໍ່ ໂທຫາ ຄືບໍ່ອັນ ບໍ່ຕິດບໍ່ນ້ອງສາຍຝົນນະ? ບໍ່ຕິດ ກໍແບັດມັນໝົດ ມັນຫຼິ້ນ. ໂອ້ ລືມເລີຍເດ້ນີ້ ໝົດເລີຍ. ໝົດກໍນອນ. ເປັນຫຍັງ ເຮົາສັ່ງມາປະໃຫ້ກໍໄດ້ເດີ ຂ້ອຍຊິສັ່ງມາປະໄວ້ໃຫ້ ບໍ່ຫຍັງດອກ. ແລ້ວພໍໂທ ພໍຈັກກ້ອນສັ່ງ ຈັ່ງວ່າ ໄປໄລ່ເບິ່ງເດີ ໄລ່ໄປຄຳນວນເບິ່ງດູໄປ. ກະເບິ່ງຄ່າວໆຢູ່ຫະ ເບິ່ງ ມາເບິ່ງທາງນີ້ກ່ອນພີ່ນ້ອງເອີຍເນາະ. ໂອ້ ເພິ່ນໂບກຂ້າງນີ້ແຫຼະ. ໂອ້ ໂທ້ ເປັນແລ້ວເນາະ. ປາໂທ້ ພີ່ນ້ອງເອີຍເນາະ ຄັກອີ່ຫຼີອັນນີ້ເນາະ ເພິ່ນຈົນປັ່ນເລີຍເນາະ. ງາມໆໆ ພີ່ນ້ອງເອີຍເນາະ. ໂບກໄດ້ເດີຊ່າງ ຂ້າງນີ້ຈົນແລ້ວເລີຍເນາະ. ຍັງປັ່ນຢູ່ນີ້ເນາະ. ໂດຍ ໂດຍ ພີ່ນ້ອງເອີຍ ໂຕ ມາເບິ່ງທາງນີ້ກ່ອນບາດນີ້. ບລັອກເຮົາກໍເບິດເລີຍອັນນີ້ເນາະ. ປາໂຕ ເບິດ ໂອ້ຍ ພີ່ນ້ອງເອີຍ. ເອົາທາງໃນວ່າແຊນເອົາຂຶ້ນສ່ຳໃດບໍ່ ສູງເລີຍບໍ່? ອັນໃດກໍ ອັນນີ້ບໍ່? ເອີ ອັນນີ້ກໍຂຶ້ນຈຳເລີຍ. ອໍ ຂຶ້ນພຸ້ນ ກໍ່ຮອດພຸ້ນເລີຍ ກໍ່ຮອດພຸ້ນຄືເກົ່າ. ເອີ ອັນນີ້ ໂຕນີ້ນະ ມັນເປັນໂຕກາງເນາະ. ໂຕກາງ. ເອີ ປະມານຈັກກ້ອນເຈົ້າວ່າ 500 ບໍ່? ໂອ້ຍ ບໍ່ຮອດ ຮອດບໍ່? 400. ກາງ 173 ນີ້ຍັງ ຮະ? 300 ນີ້ແຫຼະ. 300 ບໍ່? ປະມານນີ້ແຫຼະ. ຮະ 300 ຈະພໍເນາະ. ໂດຍ. ຄືວ່າຄັນເຮົາສັ່ງຊາຍເພິ່ນກໍມາບໍ່ໄດ້ຄືເກົ່າແນວ ເພິ່ນກໍແກ່ຊາຍຈົນເຕັມລົດໜຶ່ງແຫຼະເນາະ. ແມ່ນ. ໂອ້ ຂ້ອຍກໍລືມອີ່ຫຼີ ບໍ່ ໄປຖາມ ຂ້ອຍຊິຖາມເບິ່ງຮ້ານໃກ້ໆນີ້ນະ ຮ້ານທີ່ວ່າໄປເອົາອັນໄມ້ມາໃສ່ມື້ນະ. ບໍ່ ທາງອອກນີ້ກໍມີຢູ່ ໄປຊື້. ໂອ້ ລົດຂ້ອຍມັນແກ່ຈັກຮ້ອຍວະ ຄັນຄືວ່າແກ່ນີ້. ບອກ ໂອ້ ຄັນເຂົາວ່າ 200-300 ກໍໃຫ້ເຂົາມາສົ່ງເລີຍເນາະ ຫຼາຍເຕີບໃດ໋. 300 ມັນໜ້ອຍແລ້ວ. ເພາະວ່າເຄີຍແກ່ແລ້ວ 100 ໜຶ່ງກໍເຕັມ ເກືອບເຕັມກະບະລົດຂ້ອຍເດ້. ຂ້ອຍໃສ່ລົດອັນ ເອົາລູກອັນນັ້ນຂ້ອຍມາເທື່ອລະເທື່ອ ເທື່ອເອົາກວ່າຈ້າງເຂົາ ລະມາໃຊ້ເນາະ ລະມາໃຊ້. ວ່າໃຊ້ລົດອັນ ເພາະມື້ນີ້ເຂົາເຈົ້າມາ ມັນກໍບໍ່ທັນໄດ້ເນາະ ມັນຄ່ຳແລ້ວເນາະ. ຄ່ຳແລ້ວ. ໄປຍັງມື້ອື່ນກໍໄດ້ນະ ມື້ອື່ນ ເນາະ ສັ່ງມາກໍໄດ້ ແຕ່ວ່າເຮົາກໍມີແນວເຮັດຢູ່ເນາະ. ເພາະວ່າກັບມື້ນີ້ກໍຄັນມັນມີບລັອກກໍຍັງບໍ່ໄດ້ກໍ່ນີ້ເນາະ. ແມ່ນ. ເພາະວ່າເຮົາເທຄານໄວ້ເດ້. ເພາະວ່າກໍຖືວ່າວຽກກໍຍັງຂາດອັນໜຶ່ງກໍເຮັດຕົວໜຶ່ງຖ້າໄວ້ກ່ອນກໍຍັງໄດ້ພີ່ນ້ອງ ເພາະວ່າມັນ ມີແນວເຮັດຢູ່. ມັນມີເຮັດຕະຫຼອດຢູ່ ເພາະວ່າຊິ ນີ້ກໍມີແຕ່ໂຕກໍ່ ກໍມີແຕ່ໂຕນີ້ກັບໂຕນີ້ ໂຕນີ້ ຍັງຢູ່ສາມໝ່ອງນະເນາະ. ແລ້ວກໍຄັນໄດ ຄັນໄດຫັ້ນ 300 ນີ້ຫຼາຍເຕີບບໍ່? ໂຕນີ້ປະມານຈັກກ້ອນໄດ້ວະ 100 ໜຶ່ງເລີຍນີ້ເນາະ ໄລ່ຊະ 100 ໜຶ່ງນີ້ເນາະ 100 ໜຶ່ງນີ້ ນີ້ກະ ໂຕນີ້ກະ 150 ຊະນີ້ ນີ້ເນາະ. ເປັນ 250 ເນາະ. ປະມານສາມ ເອົາໄປພໍຢູ່ ເອີ 300 ເນາະ ຄັນໄລ່ພ້ອມເດ້ ພໍດີ ເປີດຕັດຢ່າງໃດຢ່າງໜຶ່ງ ເປີດຕັດເພື່ອຢ່າງນັ້ນເນາະ. ໂດຍ. 300 ເອົາແລ້ວ ເທື່ອ 100 ປາຍ ຮູ້ຈັກນີ້ ຍັງເວົ້າບໍ່ສ້າງເລີຍ ເນາະ. ຈັກມັນຊິຂຶ້ນຊ່ຳໃດ ມັນຈະບໍ່ໄດ້ນັບ ໂປ້ຂຶ້ນ ໂປ້ຂຶ້ນ. 300 ເອົາ 350 ບໍ່? ປະມານ 300 ປາຍພຸ້ນແຫຼະ. 350 ເນາະ 350 ກ້ອນ. ປະມານ 300 ຮະ ຍັງບໍ່ພໍມາ ເອົານີ້ ນີ້ເຮົາກໍຕີໄປໂລດນີ້ ປະມານ 200 ເນາະ. ບໍ່ຮອດ 200 ນະ. 100 ປາຍ. ນັບເບິ່ງແມ່ ໄພຫຼານໂຕນີ້ເອົາຈັກແຖວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດນະ ເກົ້າ ຄັນວ່າໄລ່ໂຕຄານມັນກໍເນາະ ເພາະວ່າມັນບໍ່ໄດ້ ມັນເຄິ່ງກັນຢູ່ບໍ່ນີ້? ເຄິ່ງແລ້ວ ເຄິ່ງເລີຍແມ່ນບໍ່? ເຄິ່ງເລີຍ ເຄິ່ງເນາະ ເກົ້າແຖວນີ້ ອັນນີ້ຈາກນີ້ມານີ້ເດ້ຊະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ກ້ອນນີ້ 11 ກ້ອນເນາະ. ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມັນກໍແປດໄດ້ບໍ່ນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ນີ້ພໍດີເກືອບພຸ້ນແຫຼະ 10 ນະ 10 ນີ້ກໍເປັນ 10 ນີ້ກໍຄຳວ່າແຖວທີ່ກໍ 100 ໜຶ່ງ 100 ປາຍເນາະ ກໍແມ່ນແຫຼະ ປະມານ 100 ປາຍ ບໍ່ຮອດ 150 ປະມານ 110 ກວ່າກ້ອນນີ້ແຫຼະ ອາດຈະພໍ ນີ້ ສະເພາະໝ່ອງນີ້ນະ 100 ໜຶ່ງໂລດນີ້ 100 ປາຍນີ້ ຕົວນັ້ນກໍ ຕົວນັ້ນມັນກໍຊິບໍ່ກວ້າງຊ່ຳຕົວນີ້ເນາະ ປະມານຕົວນີ້ກໍ 100 ໜຶ່ງຊະນີ້ ສອງຫ້ອງເດ້ 100 ໜຶ່ງ ຕົວນີ້ກໍໄດ້ 100 ໜຶ່ງ ມັນສອງຫ້ອງພຸ້ນເດ້ເນາະ 100 ໜຶ່ງ 200 200 ປາຍ 200 250 ເນາະ ຮະ 250 ເອົາ 300 ຊະ 300 ເອີ ເອົາ 300 ຊະເນາະ 300 ເອີ 300 300 300 ພໍຢູ່ ພີ່ນ້ອງເອີຍ ຄືປະຕູເພິ່ນກໍຕັ້ງຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ງາມບໍ່ປະຕູ? ໂດຍ ໂອ້ ຄັກເນາະ ໂດຍ ເອີ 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 ນີ້ ປະຕູຫ້ອງໃດ? ຮະ? ພໍ່ກໍຢູ່ຫ້ອງນອກນີ້ແຫຼະ ເອົາຫ້ອງນອກຈັ່ງໃດ ມັນກໍໃນບໍ່ໄດ້ນະ ໃນບໍ່ໄດ້ບາດນີ້ ບໍ່ໄດ້ມີນອກມີໃນ ນີ້ໄດ້ນອກທີ່ຢືນນີ້ ພໍ່ຢູ່ວ່າໃຫ້ຖືມັນຫ້ອງນອກນີ້ ເອົາຕົວຊ່ວມດຽວຫັ້ນ ຊ່ວມດຽວ ເອົາ ເຮັດຈັ່ງໃດ ເຮັດແບບຊີ້ກໍໄດ້ຄືກັນ ມັນຈັ່ງໄດ້ນອນແບບສ່ວນໂຕໂລດຫັ້ນນະ ປະຕູ ຢາກໄດ້ຫ້ອງນັ້ນ ປະຕູຢາກໄດ້ຫ້ອງນັ້ນ ນອນກັນ ໃຫ້ລູກຊິນອນເອງຊະຕົວນີ້ ເນາະ ເອີ ໂອ້ ເນາະ ເຂົ້າມາຮອດນີ້ພີ່ນ້ອງເອີຍເນາະ ນີ້ ຫ້ອງປຶບເຂົ້າມານີ້ ປະຕູກໍເປີດມານີ້ປຶບເລີຍ ງາມໆ ພີ່ນ້ອງເອີຍເນາະ ເຮືອນຂອງທາງນ້ອງສາຍຝົນນີ້ ອັກຕົວນີ້ ໂອ້ຍເນາະ ສະອັນແຮ່ 300 ນີ້ ດຽວເຮົາມາຖາມເບິ່ງນີ້ກໍໄດ້ເນາະ ອ່ອນເວີຍ ຖາມຢູ່ ເອົາໃຫ້ເພິ່ນມາສົ່ງ ເຂົາວ່າ 300 ຄັນວ່າ 300 ນີ້ບໍ່ໄດ້ ບໍ່ໄດ້ ເຂົາວ່າ 100 ໜຶ່ງກໍໄດ້ ແກ່ລົດ 100 ໜຶ່ງໄດ້ ໃສ່ລົດເອງ ດຽວມັນບໍ່ເປືອງບໍ່ໄດ້ ວ່າໃສ່ລົດເອງລະ ສະແລແບບເງິນຊື້ ເງິນໃສ່ອັນຈ້າງ ຈ້າງເອງ ໂອ້ຍ ຫຼາຍປານນັ້ນ ເຂົາມາສົ່ງຢູ່ແລ້ວປະຕູ 300 ກ້ອນໄດ້ 300 ມັນໜ້ອຍໄດ໋ ດຽວຊິອອກແວະຖາມຢູ່ຂ້າງທາງ ໄທໄປເອົາລະ ໂອ້ຍ ໄທຄືກັນແລ້ວ ປະຕູເອີຍ ແກ່ໜັກຄືກັນນັ້ນ ເຮົາໄດ້ສັ່ງນຳເຂົາແລ້ວກໍໃຫ້ເຂົາມາສົ່ງຊະ ເນາະ ຈັ່ງໃດກໍເອົານຳເພິ່ນແພງເລີຍ ນ້ອງສາຍຝົນ ສະບາຍດີນ້ອງ ຫາກັນອຶ່ງເລິກບໍ່ຄືນນີ້? ບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ໄປເນາະ ອັນນີ້ບິນຊາຍນີ້ພີ່ນ້ອງເອີຍເນາະ. ບວກກັບພໍດີເບິດໄດ້ 800 ກ້ອນ ບ່າວແສນສັ່ງມານະ 800 ກ້ອນ ແລ້ວກະມັນມີບລັອກເດືອນຫ້ອງນ້ຳອີກນີ້ ແລ້ວພໍດີເບິດເລີຍນະ ຍັງເຫຼືອບໍ່ຫຼາຍກ້ອນ ນີ້ກະຍັງຢູ່ນະ ນີ້ເດ້ ນີ້ກະຍັງຢູ່ ຍັງບໍ່ຫຼາຍ 300 ນະ ອີກ 300 ກ້ອນ ຖືວ່າຊ່າງເພິ່ນກະຄຳນວນກະໂອເຄຢູ່ ບໍ່ໄດ້ພໍຫຼາຍປານໃດນະ. ຊື້ອັນນີ້ມາພີ່ນ້ອງ ອຶບ ຊື້ແນວກິນມາທາງຊ່າງ. ຂໍໂທດ ເອົາອັນນີ້ ຊອຍ ເປັນຊອຍຈ້ຳພີ່ນ້ອງ ສອງຊຸດເນາະ ໂດຍ ຊື້ໄວ້ ຊື້ມາໃຫ້ສູ່ກັນກິນແລ້ວຕອນແລງເດີ ໂດຍ ກັບເຂົ້າພີ່ນ້ອງເອີຍ. ເປັນໄດ້ໄຄແດ່ແລ້ວບໍ່ ອັນບໍ່ສະບາຍນະ? ອັນນີ້ຍັງຈະໄອ ເອີ ເຂົ້າໄອ ຢ່າໄປສູບເດີ ຢາເດີ ເອີ ເອົາ ໃຊ້ເບິດໂຕນີ້ຢາເດີ ບັດນີ້ເດີ ຢາຢອດຕາເດີ ເອີ ໄປຢອດໄດ້ເລີຍໄດ໋ ວ່າກໍໄດ້ ເອີ ເຫັນວ່າຢອດກໍຊິຢອດໄດ້ເລີຍ ວ່າກັນເນາະ ວ່າເຊົາແລ້ວກໍຢາ ແຕ່ເກົ່າກໍ ປົກກະຕິນະ ໝໍແນະນຳນະ ຖ້າວ່າເຮົາດີແລ້ວນະ ເຮົາບໍ່ຕ້ອງຢອດ ປະຕູ ບໍ່ໃສ່ຕົວນີ້ ອັນນີ້ມັນເປັນລັກສະນະແນວໃດ ຄືວ່າຢາກຢອດນີ້? ອັນນີ້ແບບວ່າຄັນເຮົາໄປແດດໆ ມັນຈະມົວໆ ເຮົາຢອດໃສ່ແຈ້ງ ບໍ່ໄດ້ເຈັບໄດ້ເຄືອງບໍ່ ຫຼືວ່າໃດ? ບໍ່ໄດ້ເຈັບ ເຈັບກໍບໍ່ໄດ້ເຈັບ ຄັນກໍບໍ່ໄດ້ຄັນ ບໍ່ ຍັງຢາກຢອດຢູ່ ຢອດເອົາໄວ້ ວ່າຢາຂີ້ຫຍອກຂີ້ເຫຍື້ອເຂົາ ຢອດໃສ່ ໂອ້ຍ ມື້ນັ້ນເດ້ ມື້ນັ້ນກໍລົ້ມຕີໃສ່ປັອບນີ້ກໍເຈັບແຫຼະ ບຸນວ່າລູກວ່າຈະໄປສີເດ້ ກໍບໍ່ສີບໍ່ໄດ້ແລ້ວ. ໂອ້ຍ ສີບໍ່ເຫັນຮຸ່ງເລີຍແລ້ວ. ຖ້າຕົວນີ້ເຮົາຢອດສັກປລັອກເລີຍ ດີເລີຍເດ້. ນັ້ນແຫຼະ ພໍໃຫ້ຊື້ໄວ້ ພໍບໍ່ຢອດກໍເອົາໄວ້. ຢາກມີໄວ້. ມີໄວ້ ເອີ ມັນເປັນໃຫ້ຢ່າງສະບາຍ. ຂໍໃຫ້ ໂດຍ ໃຫ້ຊື້ກິນ ໄປ ເອົາໄວ້ພາກັນສູ່ກັນກິນ. ໄປກິນເຂົ້າຍັງມື້ນີ້ນະ? ກິນເຂົ້າທ່ຽງແລ້ວບໍ່? ກິນເຂົ້າສອງສາມຄ່ຳ ບໍ່ມີອາຫານກິນ. ເອີ ຫາແລ້ວ ຍາມນີ້ມັນຫາກິນນັ້ນຢູ່ດອກ ຈັກມັນຊິຈອກມັນຊິຈັນຜູ້ຫາຕິດເອົາ. ໃສ ຊ່າງຈັກຄົນ? ກິນນ້ຳເຢັນໆຊະກ່ອນ. ຈັກຄົນຊ່າງມາມື້ນີ້? ໄປທາງໃດພຸ້ນແຫຼະ? ໂອ້ຍ ເອົາໃຫ້ກັບເຂົ້າບໍ່? ຜູ້ແລະມື້ອື່ນບໍ່ແສນຊິ ພໍດີດຽວຊິໄປສັ່ງເພິ່ນໄວ້ເນາະ. ເພາະວ່າມື້ນີ້ມັນກະ ເຮົາຂຶ້ນມາຄ່ຳ ມັນມາບໍ່ທັນເດ້ພີ່ນ້ອງເອີຍເນາະ. ມາບໍ່ທັນແລ້ວກະ ເພາະວ່າທາງຊ່າງເພິ່ນກະມີແນວເຮັດຕະຫຼອດຢູ່ແລ້ວນະພີ່ນ້ອງເອີຍ. ບໍ່ມີຢ່າງໜຶ່ງກະເຮັດຢ່າງໜຶ່ງຖ້າກະໄດ້. ເອົາແປ້ນກະໄດ້ຊ່າງ ມາຮອງເຂົາວ່ານັ້ນ ນີ້ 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 ແບບນີ້ ຫຼືວ່າເຮົາບໍ່ໄດ້ຮອງບໍ່? ຮອງບໍ່? ຮອງໄວ້ທີ່ບໍ່? ຖອດອອກບັນໄດນີ້ໄວ້. ອໍ ໂດຍ ວ່າເພິ່ນເຮັດແລ້ວ ແລ້ວກໍ ມາປາດ ມາປາດໃໝ່ບໍ່ນີ້ນະ? ໂດຍ ກັນເຈື່ອນມັນກໍຊິເຮັດອອກໝົດນີ້ເນາະ. ເອົາໄວ້ກັນເປື້ອນນະບໍ່? ກັນເປື້ອນມັນກໍ ເຮົາຈັ່ງເທອອກມາບໍ່ໄດ້. ອັນນັ້ນກໍບໍ່ໃຫ້ເປີດຈຳເລີຍ. ບໍ່ຈຳກໍໄດ້ ເພາະວ່າມັນຍັງ ຖ້າວ່າເຮົາໄດ້ເທກັນເປື້ອນ ມັນກໍຍັງຊິຂຶ້ນມາອີກຢູ່ນະ. ແມ່ນ ໂອ້ ເນາະ ເບິດມື້ແລ້ວມື້ນີ້ກໍເນາະ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ ເອົາບານມາຕິດໃສ່ນີ້ ໂອ້ ງາມປານຫຍັງເນາະ. ໄມ້ຕົວນີ້ເດ້ ຍາວເຕີບຢູ່ນີ້ເນາະ ຍາວເຕີບຢູ່ ຍາວເຕີບຢູ່ ໄມ້ຕົວນີ້ນະ ຍາວເຕີບຢູ່ຕົວນີ້. ໃຫ້ສະຫຼານີ້ ຮະ ບໍ່ ເອົາ ເບິ່ງກ່ອນປະຕູ ໃຫ້ລູກເອົາມືເອົາໄວ້ຊະຕິ ຂ້າວແມ່ນ້ອຍເດ້. ເຮັດຫຍັງນະ? ຕຳ ຕຳຫຍັງນະນ້ອງສີພູນ? ຕຳບັກມ່ວງ. ໃສ່ຊ່າງ ອ່ະ ບັກຍົມ ຕຳບັກຍົມ. ໂດຍ ຄົບກັນໄດ້ບໍ່? ຄູ່ກັນໄດ້ບໍ່? ຮະ ປະຕູແມ່ນຊ່າງເອົາກິນກໍໄດ້ວະ. ມັນບໍ່ຄູ່ກໍໃຫ້ຊ່າງ. ເອົ້າ ສອງຄົນເລີຍນີ້ປະຕູ ຢູ່ນີ້ ນີ້ ນີ້ບໍ່ຊະ? ມີແລ້ວ. ໂອ້ຍ ບໍ່ຄູ່ກັນຊ້ຳນະ. ປັນກັນ ເອົາໃຫ້ເຂົາ. ໃຫ້ເພິ່ນກໍໄດ້. ເອົາ ພໍຊື້ມາຫົກຂວດນະ. ບໍ່ ແບ່ງເຄິ່ງກໍໄດ້. ບໍ່ ແບ່ງເຄິ່ງ ຂໍກິນສອງຄົນ. ກິນນຳກັນແລ້ວ ມັນບໍ່ຊື້ມາຫົກຂວດເດ້ພີ່ນ້ອງເອີຍເນາະ ໄລ່ບໍ່ຖືກ. ມັນຫວານເດ້. ເຈົ້າຂອງມັນບໍ່ກິນກັນແລ້ວ ໄດ້ແລ້ວ. ໂອ້ຍ ເຈົ້າຂອງກໍກິນຄືກັນ ຄຳວ່າຄູ່ເນາະ. ຂໍໂທດຫຼາຍໆ ຊື້ມາບໍ່ຄູ່. ບໍ່ຕ້ອງ ເຂົາ ມາ ມາ ຂອບໃຈຫຼາຍໆ ເວົ້າເພື່ອນເນາະ. ພາກັນກິນເຂົ້າບໍ່ນະ? ພາກັນກິນເຂົ້າຕຳບັກຍົມບໍ່? ນີ້ແລ້ວອາຫານໂປດແລ້ວນີ້ ຕຳບັກຍົມຂອງແຊບແລ້ວ. ເອົາ ເຮຍລະບາດນີ້. ຕຳບັກຍົມກິນກັບເຂົ້າ ເດີ ມາເດີ ມາເດີ. ນີ້ເດ້ພີ່ນ້ອງເນາະ ອັນນີ້ຊື້ ວ່າຊັ້ນ ຊື້ນີ້ມາໃຫ້ເພິ່ນສອງຊຸດເນາະ. ເພາະວ່ານັ້ນກໍມາແກະກິນນຳກັນເບິດນີ້ແລ້ວ ສອງ ຊື້ແກະເບິດສອງຊຸດໂລດ ປະຕູ. ເຮົາກໍກິນນຳກັນແລ້ວແລງເລີຍເດ້ນີ້ນະ. ຈົນແລກກັບເຂົ້າແລງເລີຍ. ໂອ້ ຊິກິນບັກຍົມນີ້ ກິນເບິ່ງ ລອງເບິ່ງ. ຊີມເບິ່ງບໍ່? ຕິບເຂົ້ານ້ອງເອົາເບີຍັງພັນໄປໃຫ້ຢູ່. ໂອ້ຍ ກິນເຂົ້າແລງຄືເຂົ້າທ່ຽງນີ້ຊ່າງ? ເຂົ້າທ່ຽງ ເຂົ້າທ່ຽງ ເຂົ້າທ່ຽງ. ບໍ່ທຳມະດາເນາະ ເພາະວ່າກິນເຂົ້າເຊົ້າສວຍບໍ່ ຫຼືວ່າແນວໃດ? ຄັນມັນມ່ວນ ມັນຊິຮອດ 4 ໂມງເລີຍເນາະ. ມາ ມາ ກິນເຂົ້າ. ແຈ່ວມັນຄືບໍ່ແກ່ຖ້ວຍ. ແຈ່ວ ເອົາ ຊ່າງພາກັນກິນເຂົ້າຊະກ່ອນເນາະ. ມາ ມາ ກິນນຳກັນ. ເອົາ ແຊບໆ ແຊບໆ ຊ່າງ. ໂທ້ ພີ່ນ້ອງເອີຍເນາະ ມື້ນີ້ເພິ່ນກະພາກັນເຮັດ ເພິ່ນໂບກເນາະ ພີ່ນ້ອງເນາະ. ມື້ນີ້ທາງຊ່າງເພິ່ນໂບກນຳແດ່. ເຮົາໂບກແລ້ວເຮົາຈັ່ງເທພື້ນທີດຽວເນາະຊ່າງ. ໂບກແລ້ວຊະກ່ອນຈັ່ງເທພື້ນ. ກະມື້ອື່ນນີ້ກະເພິ່ນກະຊິໂບກ ໂບກຄືເກົ່າແຫຼະພີ່ນ້ອງ. ແລ້ວກະຊິ ວ່າຊັ້ນຊິສັ່ງບລັອກມາມື້ອື່ນເນາະ. ສັ່ງບລັອກມາໃຫ້ເພິ່ນ ແລ້ວກະໃຫ້ເພິ່ນກໍ່ຂຶ້ນໄປເນາະ. ໃຫ້ເພິ່ນຈັບ ເພາະມື້ນີ້ກະຄືວ່າມີບລັອກມື້ນີ້ ເພິ່ນກະຄາຕົວນີ້ຄືເກົ່າແຫຼະ. ເພິ່ນກຳລັງເທຄານມື້ນີ້ພີ່ນ້ອງເອີຍເນາະ. ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ງາມ ງາມ ງາມເນາະ ເຮືອນຂອງທາງນ້ອງສາຍຝົນ. ຄຶ້ມຟ້າຄຶ້ມຝົນມື້ນີ້ກະເນາະ. ນີ້ກະຊາຍຂອງບັກໃຫຍ່ພີ່ນ້ອງເອີຍ. ລົດໜຶ່ງເຕັມໆເລີຍວ່າຊັ້ນ ສັ່ງມາມື້ນີ້ເນາະ. ຖືວ່າຫຼາຍພໍສົມຄວນຢູ່ ພໍດີຊ້ຳກັນເລີຍກັບດິນແຮ່. ໂດຍ ເອົາ ໂອເຄແລ້ວເນາະພີ່ນ້ອງເອີຍ. ສຳລັບຄລິບນີ້ກໍທາງບໍ່ແຊນຊິໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ພົບກັນໃໝ່ເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ. ມື້ນີ້ກໍມາອັບເດດເບິ່ງເຮືອນນ້ອງສາຍຝົນເນາະ. ແລ້ວກໍຄ່າຊາຍນີ້ກໍ 1,400,000 ພີ່ນ້ອງເອີຍເນາະ. ນີ້ 1,400,000 ກີບເນາະ. ຕາມນີ້ເລີຍພີ່ນ້ອງເອີຍ. ວັນທີ 10 ເດືອນ 4 2025 ເນາະ ບ້ານສະໜົນໄຊ ຊາຍ ໜຶ່ງລົດເນາະ. ເອົາ ໂອເຄແຫຼະພີ່ນ້ອງເອີຍ. ໄຟຟ້າກໍເພິ່ນວ່າປະມານວັນເສົາເນາະ ວັນເສົາເພິ່ນຊິມາຕິດໃຫ້ວ່າຊັ້ນພີ່ນ້ອງເອີຍ. ລໍລຸ້ນໄປນຳກັນເນາະ. ເອົາ ສຳລັບຄລິບນີ້ຂໍຕົວລ່ຳລາໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ກ່ອນອື່ນກໍຂອບຄຸນຂອບຄຸນທາງແມ່ເພັດຫຼາຍໆເນາະ ທີ່ວ່າໄດ້ຊ່ອຍເຂົ້າມາທາງຄອບຄົວຂອງທາງນ້ອງສາຍຝົນ. ກໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ. ອາຍຸໝັ້ນຍືນຍາວ ຢູ່ດີມີແຮງທັງຄອບຄົວເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ. ສະບາຍດີພີ່ນ້ອງເອີຍ.